ສະບາຍດີ, ມື້ນີ້ພວກເຮົາຊິມາຮຽນຮູ້ກ່ຽວກັບການຕົບແຕ່ງໜ້າຕາເນາະ ຂອງ JFrame ນີ້ດ້ວຍ JTattoos ເນາະ. JTattoos ນີ້ ຄຳວ່າ Tattoos ມັນເປັນຄຳວ່າແປວ່າສັກລາຍເນາະ, ຈິງໆລາຍເນາະ, ລາຍທີ່ເຮົາສັກຢູ່ໃນແຂນອີ່ຫຍັງຫັ້ນເນາະ Tattoos ເນາະ. ແຕ່ວ່າເຮົາຊິມາໃສ່ຕົບແຕ່ງຂອງໜ້າຕາໂຕນີ້. ກ່ອນອື່ນໝົດ ເຮົາຊິເຂົ້າໄປຫາ Google ເນາະ, Google ຈະຊ່ວຍເຮົາໄດ້ເນາະ. ໂອເຄ Google ແລ້ວເຂົ້າໄປຫາຄຳຢູ່ໃນນີ້, ເຮົາຊິປ່ຽນຈາກ ເຮົາຊິຂຽນໄວ້ຈັ່ງຊີ້ jtattoo.jar ເນາະ. ໂອເຄ ອັນນີ້ເຮົາຊິເຫັນເວັບໄຊໂຊຂຶ້ນມາ, ອັນນີ້ເປັນ official website ຂອງມັນເນາະ. ເຮົາຊິກົດເມົາສ໌ຂ້າງຂວາ ຊິກົດເຂົ້ານີ້ເລີຍເນາະ, ໄປເນາະ, ໄປດາວໂຫຼດເອົາມາເນາະ. ອັນນີ້ອາຈານຢາກບອກວ່າໂຕນີ້ເຂົ້າໄປຫາໂຮມອັນໜຶ່ງເນາະ, ອາຈານຊິແນະນຳໜ້ອຍໜຶ່ງວ່າ ໂອເຄ what is tattoo ເນາະ, menu release ຕ່າງໆ. ໂອເຄ ກະປົກກະຕິແລ້ວກະໃຫ້ເຂົາເອີ້ນວ່າ ນີ້ ເຂົາເອີ້ນວ່າ some features ຂອງມັນນີ້ເນາະ, ສາມາດໃຊ້ໄດ້ເນາະ ຟຣີເນາະ. ໂອເຄ ເຮົາຊິເຂົ້າໄປຫາຄຳວ່າ download. ໂອເຄ download ເຮົາຊິດາວໂຫຼດເອົາໂຕນີ້ເນາະ. ໂອເຄ ຖ້າເພິ່ນບອກ ຈະຖາມເຮົາແບບນີ້ເນາະ keep ເນາະ keep ແລ້ວກໍ ໂອເຄ ລຽບຮ້ອຍແລ້ວ. Show download, where is that? Where is it? ໂອເຄ still ຍັງດາວໂຫຼດຢູ່ເນາະ. ໂອເຄ show folder ເນາະ. Come on, quick. ພາສາ JTattoos JTattoos JTattoo JTattoo. ໂອເຄ ຊິ copy ໄປເນາະ, ຊິ copy ໂຕນີ້ໄປໄວ້ຢູ່ໃນ ໃສດີລະ ໃສ່ໄວ້ຢູ່ໃນ NetBeans ຄືເກົ່າເນາະ, ໃສ່ມາໄວ້ນະຄັບ NetBeans. ໂອເຄ ອາດຊິເອົາ JTattoos ມາໄວ້ນີ້ເລີຍ. Paste ຕົງນີ້ເນາະ. ໂອເຄ ເຮົາໄດ້ JTattoo ແລ້ວ ເຮົາຊິໄປ add ເຂົ້າໄປຢູ່ໃນ libraries ຂອງເຮົາເນາະ. ເຮົາເຂົ້າມາຫາ libraries ແລ້ວກົດເມົາສ໌ຂ້າງຂວາເນາະ, ກົດເມົາສ໌ຂ້າງຂວາ ບອກວ່າ add jar folder ເນາະ, add, come on. ເອົາ ໃຫ້ເລືອກຢູ່ໃນນີ້ເນາະ, ຊິຫາ ໄປຫາມັນໄດ້ດີ NetBeans ເນາະ, NetBeans ເນາະ, ເຫັນ JTattoo ຢູ່ໃນນີ້ ກົດວ່າ open ເນາະ. ນະ ໄດ້ແບບນີ້ແລ້ວ ໂອ້ ເຮົາຈະເຫັນ JTattoos ມານີ້ເນາະ, add ເຂົ້າມາໃນ libraries ຂອງເຮົາ libraries ຂອງເຮົາ. ໂອເຄ ຈາກນັ້ນເຮົາໄປຄຳຫາຄຳວ່າ source ເຮົາເຫັນວ່າຢູ່ໃນນີ້ເນາະ, ເຮົາມາປ່ຽນເບິ່ງບົດຮຽນຫຼັງຫັ້ນເນາະ, ເຮົາມີ try and catch ຢູ່ໃນທີ່ນີ້. ໃນທີ່ນີ້ເຮົາຊິເອົາ comment ມາໄວ້ນີ້ເນາະ, ບໍ່ໃສ່ຕົວນີ້ເນາະ, ຊິໃສ່ tattoo ສ່ວນຊະ. ທີນີ້ເຮົາຊິກົດເມົາສ໌ຂ້າງຂວາ ບອກວ່າອີ່ຫຍັງລະ fix imports. ໂອເຄ fix import ເນາະ, fix import fix import ແລ້ວເນາະ, ເຮົາຊິເຂົ້າໄປຫາເວັບໄຊຂອງໂຕ tattoos ພາສາລາວ tattoo tattoo. ໂອເຄ ເຮົາເຂົ້າມາຫາຕົວນີ້ ເຮົາເຫັນຄຳວ່າ how to. ໂອເຄ how to ເນາະ, ອາຈານກະບໍ່ຮູ້ກັນເນາະ, ມັນບອກ how to ນີ້ເນາະ, how to ອາຈານສຶກສາມາເນາະ how to. ໂອເຄ ບໍ່ວ່າຊິໃຊ້ນຳໃຊ້ແນວໃດແດ່ເນາະ, ມັນຕ້ອງຂອງເຂົາເຈົ້າເອງນີ້ແຫຼະເນາະ. How to change the look of your applications ຕົວຢ່າງຊີ້ເນາະ. ໂອເຄ ຄລິກນີ້ເນາະ, ລົງໄປລຸ່ມໆພີ້ແຫຼະເນາະ, ມັນກໍບອກວ່າໃຫ້ import ອີ່ຫຍັງຕ່າງໆມາແລ້ວນະ ເປັນຕົ້ນ. ໂອເຄ ເຮົາຍັງ import ຕາມທີຫຼັງ ຖ້າວ່າມີບັນຫາເນາະ. ນີ້ເຮົາຈະ copy ເອົາຕົວນີ້ແຫຼະ ຢູ່ໃນນີ້ແຫຼະ copy ຕົວນີ້ເນາະ, copy ເອົາ field ທັງໝົດນີ້ເນາະ. Copy ໂອເຄ copy ແລ້ວມາວາງໄວ້ນີ້ ຈຶບເນາະ, ເອົາມາວາງໄວ້ທັງໝົດເລີຍ. ພາສາລາວ ເອົ້າ ວາງຜິດຕົວ ວາງຜິດບ່ອນ command ນະ command ນະ try ມັນບໍ່ທັນເບິດພຽງນີ້ເນາະ ຄຳວ່າ try ເນາະ ຢ່າໄປຜິດ command ນະ ໄວ້ຢູ່ບ່ອນນີ້ເນາະ ຫຼືວ່າໄວ້ເທິງພີ້ກໍໄດ້ ໄວ້ເທິງນີ້ ນີ້ copy ເອົາມາຕົວນີ້ເນາະ copy paste ນີ້ເລີຍເນາະ ນີ້ copy ແລ້ວກໍ paste ລົງຫັ້ນເນາະ ອັນເປັນວ່າລຽບຮ້ອຍໜ້ອຍເນາະ ໂອເຄ ເນາະ ຫຼັງຈາກນັ້ນກໍ save ໃຫ້ນະ ລອງ run ເບິ່ງເນາະ ລອງ run ເບິ່ງ run file Come on ເນາະ ໜ້າຕາກໍຈະເປັນແບບນີ້ user login ກໍເປັນຊີ້ເນາະ ຈະມີແບບນີ້ຂຶ້ນມາເນາະ ລອງໄປໝູນໃສ່ເບິ່ງເນາະ ເອົາ take care ເນາະ.